ສະບາຍດີ ສະບາຍດີ ມື້ນີ້ມາພົບກັບຊ່ອງນ້ອງແພຣວາແຊນແນວຄືເກົ່າເນາະ. ສຽງບໍ່ຢາກໄດ້ຍິນປານໃດ ເປີດເພງແຮງ. ມື້ນີ້ແພໄດ້ມີໂອກາດມາບ້ານເນາະ ກໍໄດ້ຖືກກັບບຸນບ້ານ ແບບງານປະຈຳປີ ບຸນປະຈຳປີເນາະ ຂອງແຕ່ລະບ້ານ. ເຮົາກໍໄດ້ພາກັນມາຂາຍເຄື່ອງເນາະ ທາງຄອບຄົວເຮົາໄດ້ພາກັນມາຂາຍເຄື່ອງ. ດຽວຊິຣີວິວໃຫ້ເບິ່ງວ່າມີຫຍັງແດ່ ເຮົາຂາຍໃນງານບຸນເນາະ. ນີ້ທຸກຄົນ ເຮົາກໍທອດຕີນໄກ່ຂາຍ ແລ້ວກໍມີພວກເຄື່ອງຕຳບັກຫຸ່ງເນາະ ເຮົາກຳລັງທອດຢູ່. ກໍເອື້ອຍເນາະ ນີ້ແຕ່ລະຮ້ານເຂົາ. ຈະມີໄຂ່ດູ ໄຂ່ປຸງເນາະ. ຄົນຍັງບໍ່ທັນຫຼາຍ ເພາະມັນຍັງຖືກຊ່ວງເຊົ້າ. ເຈົ້າມາມ່າສວຍແທ້. ນີ້ເນາະ ໜ້າຮ້ານເຮົາ. ເບຍ ມີພວກລູກຊີ້ນ ມີພວກຮອດດອກ. ທຸກໆງານເຂົາຈະຂາຍແນວນີ້ເນາະ. ໜ້າຮ້ານເຮົາກໍຈະປະມານນີ້. ແລ້ວກໍນ້ອງສາວເນາະ ຍຳບັກຫຸ່ງໄວ້. ເຄື່ອງຂາຍຂອງເຮົາເປັນພວກນ້ຳສົ້ມ ນ້ຳຫວານ ນ້ຳເປັບຊີ ມີຄົບເບິດເນາະ. ປະມານນີ້. ແລ້ວກໍທາງນັ້ນແມ່ນສະໄລເດີເດັກນ້ອຍທີ່ເຂົາຫຼິ້ນເນາະ. ຕອນນີ້ກໍເປັນເວລາ 10 ໂມງເນາະ ຄົນກໍຍັງບໍ່ທັນມາ ລຳວົງລຳເລື່ອງກໍຍັງບໍ່ທັນມາ ສັດປຸງເປົ້າກໍຍັງບໍ່ທັນມີ. ດຽວຊິແລງໆ ເຮົາຊິຖ່າຍໃຫ້ເບິ່ງອີກ. ທຳໄມມັນມືດຈັງເລີຍ? ມືດແທ້ເວີຍ. ນ້ຳແຂງໃສ. ໃສ່ນົມ. ຍ້ອນແສງ. ແທນນົມກ່ອນ. ອາກາດຮ້ອນຫຼາຍເນາະ ມັນຍັງທ່ຽງຢູ່. ກິນນ້ຳແຂງໃສ ນ້ຳແຂງໃສເຮົາກໍຂາຍ ມັນລະລາຍເບິດລະ ປານນັ້ນ ປັ່ນໄວ້ດົນ. ດຽວມື້ແລງເຮົາຊິຖ່າຍໃຫ້ເບິ່ງອີກ ເພາະວ່າຄົນກໍຍັງບໍ່ທັນຫຼາຍເນາະ ມັນຍັງຖືກຊ່ວງເຊົ້າ. ມັນຈະມີລຳວົງລຳເລື່ອງເຂົ້າມາ ແຕ່ກໍເຂົາຍັງບໍ່ທັນໄດ້ມາຮອດເນາະ. ແລ້ວກໍຈະມີກຸ້ມປອກກຸ້ມເປົ້າໃນງານບຸນເທດສະການຂອງແຕ່ລະປີຫັ້ນເນາະ ແຕ່ລະບ້ານເຂົາກໍຊິມີແບບດຽວກັນເບິດ. ນີ້ທາງຄອບຄົວເຮົາກໍມາຂາຍເຄື່ອງ ເປັນເຄື່ອງເຮົາຖ່າຍໃຫ້ເບິ່ງຫັ້ນແຫຼະເນາະ ຣີວິວໃຫ້ເບິ່ງຫັ້ນແຫຼະ. ກໍໄດ້ມາຊ່ອຍຄອບຄົວ ເພາະວ່າໄດ້ລາພັກວຽກມາ. ຮ້ອນຫຼາຍ ກິນນ້ຳແຂງໃສເບິດສອງຈອກນະ ແຕ່ເຊົ້າມານີ້ ມັນຮ້ອນຫຼາຍ. ໃຫຍ່ມາກ ແມ່ໃຫຍ່ໄປຫາແມ່ຢູ່ ແມ່ໃຫຍ່ໄປ ແມ່ໃຫຍ່. ແລ້ວຈັ່ງໃດເຮົາຊິຖ່າຍໃຫ້ເບິ່ງອີກເນາະ ຕອນແລງໆ ວ່າຊ່ວງນີ້ຄົນກໍຍັງບໍ່ຫຼາຍ ເຂົາຍັງກິນແບບຕາມເຮືອນແຕ່ລະຄົນຢູ່. ລູກຄ້າບໍ່ມີກິນເອງ. ອງເພດເນາະ. ຈັກໜ່ອຍຊິພາຍ່າງໄປເບິ່ງໝາກອີເຕົ້າ ເຂົາແທງໝາກອີເຕົ້າ. ກິນບໍ່ໄດ້ ແກະບໍ່ 10,000 ກໍໄດ້ນີ້ເນາະ ເບິດ 10,000 ແລ້ວນີ້. ລູກເຂົາກໍລູກເຂົາ ລູກເຂົາ. ອັນນີ້ເນາະ ລາວເມືອງປະ ບໍ່ວ່າຕີບົງເມືອງລະ. ເອົາຫຍັງ ເສືອຫຍັງ? ໂອ້ຍ ເສືອປູ ເສືອປູ ເສືອປາ ບໍ່ຖືກຊ້ຳ. ໂອ້ຍ ໂອ້ຍ ໃສ່ນ້ຳເຕົ້າ ຊິອອກບໍ່? ໄກ່ບໍ່ຫັ້ນ? ໄກ່ບໍ່ມີດອກ ບໍ່ມີໄກ່ດອກ. ເສືອສອງ ເຕົ້າ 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 ໂອ້ຍ ຖືກອີກແລ້ວ. ສັດບຸງເປົາ ມີເງິນບໍ່? ໂອ້ຍ ເປັນໄງເປັນສັດ? ນັ່ງ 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 ນັ່ງ. ຫວ່າງກີ້ແມ່ນເຊີນນາງສິລິເລີດຈາກອາຈານນັກດົນຕີ ພໍປາກຫອມຄໍ ອັນດາວເຈັດແຖວດ້ານໜ້າເວທີມື້ນີ້ຄືປຶກແທ້ເນາະ ມື້ນີ້ເນາະ. ຂໍສຽງຄົນມີຜົວໜ້ອຍແດ່ເດີ. ເຈົ້າຄືຫຼາຍ. ຈາກນີ້ໄປພີ່ນ້ອງຊິໄດ້ພົບກັບໂຊນາສິລິ